ສາມ ຈາກບ້ານສູ່ປ່າ ຈາກປ່າສູ່ບ້ານ ຈາກພູມລຳເນົາສູ່ພູເຂົາຄວາຍ. ອັນນີ້ປ່າຊ້າ ຢູ່ຈຸດໃດຈຸດໜຶ່ງ ຢູ່ບ້ານໃດບ້ານໜຶ່ງນະ ເຮັດເຮືອນຢູ່ຢ່າງດີເລີຍ ເຄື່ອງແບບໄດ້ມາດຕະຖານ ທີ່ເອົາມາເຮັດ ເຫຼັກຫຼາ ສັງກະສີມາດຕະຖານ ເຮັດໃຫ້ຜູ້ທີ່ຕາຍຢູ່ນີ້ ເບິ່ງ ຄິດຢູ່ ຄິດເບິ່ງເດີ ວ່າການເຮັດແບບຊີ້ ເຂົາຊິໄດ້ຢູ່ ເຂົາຊິໄດ້ອາໄສ ເຂົາຊິໄດ້ຊົນ ເຂົາຊິໄດ້ພັກ ມັນບໍ່ແມ່ນເດີຍາດໂຍມ. ນີ້ ຄັນຢາກໃຫ້ເຂົາຢູ່ອາໄສ ຄັນຢາກໃຫ້ຢູ່ສະໜຸກສຸກສະບາຍ ຢູ່ສະດວກ ກໍຕ້ອງເຮັດເປັນຂອງລະອຽດກ່ອນ ເຮັດເປັນນາມະທຳກ່ອນ. ອັນນີ້ເຂົາມີບໍ່ກາຍຫຍາບ ເຂົາຢູ່ໄດ້ບໍ່ ເຂົານອນໄດ້ບໍ່ ແບບຈັ່ງຊີ້ນະ ມັນຕ້ອງແປເປັນບຸນກ່ອນ ເປັນຂອງລະອຽດກ່ອນ ເຂົາຈັ່ງຊິໄດ້ຮັບສ່ວນບຸນ ເຂົາຈັ່ງຊິໄດ້ຢູ່ສຸກສະບາຍ. ຈັ່ງຊີ້ນີ້ ເອົາໄປເຮັດຢູ່ວັດຢູ່ວາ ແລ້ວກະຖວາຍເປັນກຸດເປັນຫຍັງໃຫ້ຄູບາອາຈານຢູ່ ແລ້ວກໍແປເປັນບຸນ ໜ້າຈະໄດ້ນະ. ການຕອບແທນບຸນຄຸນ ຮູ້ຢູ່ວ່າກະຕັນຍູກະຕະເວທີເປັນເຄື່ອງໝາຍແຫ່ງຄຸນຂອງຄົນເປັນຄົນດີ. ການຕອບແທນບຸນທີ່ແທ້ຄືເຮັດລ້ຽງດູເຂົາຕອນຍັງມີຊີວິດຢູ່, ລ້ຽງດູພໍ່ແມ່ຕອນຍັງມີລົມຫາຍໃຈຢູ່, ມີເຂົ້ານ້ຳຖ້ຳປາ, ມີເຮືອນມີຊານຢູ່ໃຫ້ເຂົາຢູ່. ແຕ່ວ່າລ້ຽງດູສຸດໆ ຄືດຶງພໍ່ດຶງແມ່, ດຶງຜູ້ທີ່ມີພະຄຸນຕໍ່ເຮົາເຂົ້າໄປວັດໄປວາ, ໃຫ້ມີສັດທາໃນພະພຸດທະສາສະໜາ, ໃຫ້ມີສິນ, ໃຫ້ມີຈາຄະ, ໃຫ້ມີປັນຍາ, ຈຶ່ງຈະຫຼຸດອອກຈາກອະບາຍະພູມສີ່, ຫຼຸດອອກຈາກນະລົກ ເປດ ອະສຸລະກາຍ. ນີ້ການລ້ຽງດູ, ການຕອບແທນບຸນຄຸນທີ່ປະເສີດທີ່ສຸດ. ສິນບໍ່ເຄີຍມີກໍໃຫ້ຮັກສາ, ສັດທາບໍ່ເຄີຍມີກໍໃຫ້ມີ, ຈາຄະບໍ່ເຄີຍມີກໍໃຫ້ມີ, ປັນຍາບໍ່ເຄີຍມີກໍໃຫ້ມີ. ປັນຍາເຫັນສະພາບສິ່ງແວດລ້ອມບໍ່ທ່ຽງບໍ່ແນ່, ບໍ່ມີສາລະແກ່ນສານໃນໂລກນີ້. ນີ້ແຫຼະ ມັນຈຶ່ງຊິດຶງອອກຈາກນະລົກໄດ້. ອະນຸໂມທະນາບຸນນຳອອກຕົນຍາດໂຍມປ່າຊ້າແຫ່ງໜຶ່ງ. ສາທຸ.